ພິທີແຕ່ງຕັ້ງເລຂາຄະນະພັກຮາກຖານ, ມອບຮັບໜ້າທີ່ລະຫວ່າງຫົວໜ້າພະແນກຜູ້ເກົ່າຜູ້ໃໝ່ ແລະ ປະກາດພະນັກງານນຳພາຄຸ້ມຄອງ ເຂົ້າຮັບອຸດໜູນບຳນານຂອງພະນັກງານພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຈຳປາສັກ. ພິທີດັ່ງກ່າວຈັດຂຶ້ນໃນຕອນເຊົ້າວັນທີ 18 ພະຈິກ 2025 ນີ້ ຢູ່ທີ່ພະແນກດັ່ງກ່າວ ໂດຍການແຂກເຂົ້າຮ່ວມຂອງທ່ານ ສຸພາບ ທຳມະຮັກສາ ຮອງເລຂາພັກແຂວງ, ຜູ້ຊີ້ນຳວຽກງານການເມືອງ, ແນວຄິດວຽກພັກ, ພະນັກງານ ແລະ ປັບປຸງກົງຈັກພັກລັດແຂວງ, ມີທ່ານ ວັນນະໄຊ ສັດຕະກຸນ ຄະນະປະຈຳພັກແຂວງ, ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຜູ້ເກົ່າ, ທ່ານນາງ ເຕລະວັນ ແກ້ວພິລະວັນ ກຳມະການພັກແຂວງ, ມີທ່ານ ແສງອາທິດ ຂັນດາລາ ຮອງຫົວໜ້າຄະນະຈັດຕັ້ງແຂວງ, ມີຄະນະພັກ, ຄະນະພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ, ມີບັນດາເລຂາ, ຮອງເລຂາ, ຫົວໜ້າຂະແໜງ, ຮອງຂະແໜງການ, ກອງວິຊາການພາຍໃນພະແນກ ແລະ ຂະແໜງສື່ມວນຊົນຖະແຫຼງຂ່າວເຂົ້າຮ່ວມ. ໃນພິທີ ທ່ານ ອຳພົນ ແສງພະຈັນ ຮອງຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຈຳປາສັກ ໄດ້ລາຍງານການຈັດຕັ້ງປະຕິບັດວຽກງານຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວໃນໄລຍະ 5 ປີທີ່ຜ່ານມາ, ເຊິ່ງໃນນັ້ນທ່ານໄດ້ຍົກໃຫ້ເຫັນຫຼາຍດ້ານອັນທີ່ຜົນເດັ່ນ. ຈາກນີ້ ທ່ານ ແສງອາທິດ ຂັນດາລາ ຮອງຫົວໜ້າຄະນະຈັດຕັ້ງແຂວງ ໄດ້ຜ່ານຂໍ້ຕົກລົງຂອງຄະນະປະຈຳພັກແຂວງ ວ່າດ້ວຍການອະນຸມັດໃຫ້ພະນັກງານລັດຖະກອນຮັບອຸດໜູນບຳນານປີ 2025 ສະບັບເລກທີ 791, 792, 793 ແລະ ສະບັບເລກທີ 794 ຄືຕົກລົງໃຫ້ທ່ານ ທອງຖິ່ນ ພົມພັກດີ, ທ່ານ ຄຳເພັດ ເທບໄກສອນ ຮອງຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ການທ່ອງທ່ຽວ ອອກພັກການຮັບອຸດໜູນບຳນານ ນັບແຕ່ວັນທີ 1 ກໍລະກົດ 2025 ເປັນຕົ້ນໄປ. ຕົກລົງໃຫ້ທ່ານ ກົງແສງ ຈະເລີນສຸກ ຮອງຫົວໜ້າຂະແໜງທ່ອງທ່ຽວ ອອກພັກການຮັບອຸດໜູນບຳນານ ນັບແຕ່ວັນທີ 1 ກໍລະກົດ 2025 ເປັນຕົ້ນໄປ. ຕົກລົງໃຫ້ທ່ານນາງ ອິນແປງ ສຸລິຍາການ ວິຊາການກອງວິຊາການວິທະຍຸໂທລະພາບແຂວງ ອອກພັກການຮັບອຸດໜູນບຳນານ ນັບແຕ່ວັນທີ 1 ກໍລະກົດ 2025 ເປັນຕົ້ນໄປ. ຈາກນີ້ໃນພິທີໄດ້ມີການຜ່ານຂໍ້ຕົກລົງຂອງທ່ານເຈົ້າແຂວງຈຳປາສັກ ວ່າດ້ວຍການຍົກຍ້າຍພະນັກງານນຳພາຄຸ້ມຄອງແຂວງຈຳປາສັກ ຄືຍົກຍ້າຍທ່ານ ວັນນະໄຊ ສາດຕະກຸນ ຄະນະປະຈຳພັກແຂວງ, ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ ໄປປະຈຳການຢູ່ຫ້ອງວ່າການນະຄອນປາກເຊ. ຜ່ານຂໍ້ຕົກລົງຍົກຍ້າຍສະຫາຍນາງ ເຕລະວັນ ແກ້ວພິລະວັນ ກຳມະການພັກແຂວງ, ປະທານສະພາແມ່ຍິງແຂວງ ໄປປະຈຳການຢູ່ພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ, ພ້ອມທັງຕົກລົງແຕ່ງຕັ້ງເປັນຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ ແລະ ບົວຕົວແຕ່ງຕັ້ງເປັນເລຂາຄະນະພັກຮາກຖານ ພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຕື່ມອີກ. ພ້ອມນີ້ທັງສອງທ່ານຍັງໄດ້ເຊັນມອບຮັບໜ້າທີ່ຢ່າງເປັນທາງການ ໂດຍບັນດາທ່ານປະທານພິທີ ພ້ອມດ້ວຍແຂກທີ່ເຂົ້າຮ່ວມເປັນສັກຂີພິຍານ. ໃນພິທີຍັງໄດ້ຕົກລົງແຕ່ງຕັ້ງທ່ານ ສົມພະໄທ ເກດມາລາ ເປັນຮອງຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວຜູ້ໃໝ່, ມີການຜ່ານຂໍ້ຕົກລົງວ່າດ້ວຍການຍ້ອງຍໍພະນັກງານລັດຖະກອນກ່ຽວກັບການຈັດຕັ້ງປະຕິບັດວຽກງານວິຊາສະເພາະ ຕິດພັນກັບຫົວຂໍ້ແຂ່ງຂັນຄຳຂວັນຮັກຊາດ ແລະ ພັດທະນາປະຈຳປີ 2024 ຈຳນວນ 174 ທ່ານ.